ຕາບອດ ບໍ່ໄດ້ສູ່ຢູ່ຊົມຕາບອດໄດ້ໄປ ພາກັນໄປ ຈັກແມ່ນມາແຕ່ທາງໃດ ອຸ້ມລູກພຸ້ນ ມອມຍານະ ຖືໄມ້ພຸ້ນ. ສະບາຍດີບໍ່ລາວ? ໂດຍ ໂດຍ ສະບາຍດີ ສະບາຍດີປ້າລຸງແມ່ອີນາງ ດາວເຮືອງ ສະບາຍດີເດ້ແມ່. ສະບາຍດີລູກ ສະບາຍດີ. ພາກັນມາທາງໃດເກາະ? ຊົງນີ້ຄືວ່າເຫັນໃສ່ແຕ່ມື້ນັ້ນ ໄປປ່ຽນຊົງແມ່. ໄປ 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 ປ່ຽນໂຕໃໝ່ແດ່ ຊົງຂາດໆ ເຂົາມັກໃສ່ຫຼາຍ. ຄືວ່າບໍ່ມີນີ້ ຊົງນີ້ ຄືວ່າເອົາມາໃຫ້ຢູ່ ອັນຊິເວົ້າຄວາມຈິງຊະດອກ. ມາແຕ່ທາງໃດກໍ ອັນນີ້ກໍຄືຖືວ່າຖືໄມ້ພາຍກະຕິບເຂົ້າ ໄປເລາະຂໍເຂົ້າຊະບໍ່? ແມ່ນ. ຮະ? ແລ້ວກໍກິນ ເຂົ້າ ໄປຫາເລາະກິນເຂົ້າ. ແມ່ນ. ເອົາ ສະບາຍດີ. ໂດຍ ສະບາຍດີ. ເປັນຫຍັງຄືຖືໄມ້ ສຽກລົ້ມຊະບໍ່? ແມ່ນ. ພາຍຕິບເຂົ້າ. ມາແຕ່ໃສດາວເຮືອງ? ມາບ້ານ. ມານີ້ຊິຖາມນະ ມາແຕ່ໃສ? ໄປຫຍັງໃນບ້ານນະ? ບໍ່ ໄປຫຍັງໃນບ້ານ? ໄປຫຍັງ? ໄປເກີບບໍ່ຖືກຂ້າງແດ່ ປ່ຽນໃໝ່. ພີ່ນ້ອງເອີຍ ມື້ນີ້ກໍກັບເຂົ້າມາຫາຄອບຄົວຂອງສາມພໍ່ແມ່ລູກ ຕາບອດແຈ້ງລະພາກັນພຸ້ນ ເຂົ້າໄປໃນບ້ານພຸ້ນວ່າຊັ້ນ ງຸ່ມໆ ທາວໆ ເຂົ້າໄປ. ບ່າວລາວກໍມາອ່ານເຫັນຄອມເມັນໜຶ່ງ ພີ່ນ້ອງເອີຍ. ຫັນໜ້າມາເບິ່ງເຈົ້າຂອງກ່ອນ. ບ່າວລາວກໍມາອ່ານເຫັນຄອມເມັນໜຶ່ງ ຂໍໂທດຂໍອະໄພ ອ່ານເຫັນຄອມເມັນໜຶ່ງ ເພິ່ນວ່າ ຕາບອດກໍບໍ່ຢູ່ສົມຕາບອດເນາະ ວ່າຊັ້ນ ຫາແຕ່ພາລະມາໃຫ້ເຈົ້າຂອງແທ້. ເຮົາກໍຢາກຫົວ ເຮົາອ່ານເຫັນຄອມເມັນນີ້ແຫຼະ ອົດຫົວບໍ່ໄດ້ພີ່ນ້ອງ ກໍເລີຍຄອມເມັນຕອບເຂົ້າໄປວ່າ ອ້າວ ຄົນເຮົານີ້ບອດແຕ່ຕາເດີ ຢ່າງອື່ນມັນບໍ່ໄດ້ບອດເນາະ ຈັກຖືກຫຼືຜິດ ອັນນີ້ກໍດີເນາະ ແມ່ນບໍ່ດາວເຮືອງ? ພໍ່ກັບແມ່ນະຕາບອດ ແຕ່ວ່າລູກນີ້ຕາດີ. ແມ່ເປັນເກີບໃຫ້ ເຂົ້າໃຈ ລູກນີ້ຕາດີ ແຕ່ວ່າຖ້າວ່າເປັນກຳມະພັນຄືພໍ່ຄືແມ່ເຂົາລະ ພໍແຮງພີ່ນ້ອງເອີຍເນາະ. ຈັກໜ້ອຍແບບໃຫຍ່ມາ ຈັກໜ້ອຍບັດຕາມືດຕາມົວ ຄືພໍ່ຄືແມ່ຫັ້ນນະ. ບໍ່ໄດ້ເປັນມາແຕ່ເກີດເນາະ. ບໍ່ ພໍ່ແມ່ກໍບໍ່ໄດ້ເປັນມາແຕ່ເກີດ ຊິເປັນໃນຊ່ວງໄວແບບກາງຄົນ ຫຼືວ່າ 20 ປີ 30 ປີແບບນີ້ນະພີ່ນ້ອງເອີຍ. ຊິວ່າມີແດ່ບໍ່ ຜູ້ຫຼັກຜູ້ໃຫຍ່ເອັນດູເມດຕາສົງສານເຂົາເນາະ ເຮັດເຮືອນເຮັດຊານໃຫ້ເຂົາຢູ່ໃໝ່ນີ້ນາ ພີ່ນ້ອງ. ປັບປຸງເຮືອນຊານບ່ອນຢູ່ບ່ອນເຊົາໃຫ້ເຂົາໃໝ່ນີ້ນະ ຊິບໍ່ມີແດ່ບໍ່ ຫຼືວ່າຈັ່ງໃດ? ຄັນມີກະອະນຸໂມທະນາບຸນນຳເດີພີ່ນ້ອງເອີຍເນາະ. ຍິນດີທີ່ຈະເປັນສະພານບຸນໃຫ້ ຕິດຕໍ່ມາແຫຼະພີ່ນ້ອງ ບໍ່ຫຼາຍຢ່າງເນາະ ຈັກມືດຫຼືແຈ້ງກ້ອງນີ້ກໍດີ ເພາະວ່າຫັນມາໃສ່ເຈົ້າຂອງເອງ. ຊິຂຶ້ນໄປເທິງເຮືອນກ່ອນບາດນີ້. ໄປ ແຕ່ເປັນຫຍັງກັນເກາະດຽວນີ້? ໄປຊື້ເກີບຊະບໍ່ ຫຼືແນວໃດ? ເຂົ້າສານນີ້ເປັນແນວໃດ ມັນຄືເຫ່ຍສາຍນຳພື້ນ? ໜູ ໜູກັດ. ໜູມາແຕ່ໃສ? ໂດຍ. ໂອ້ໂຕ ບໍ່ເວົ້າແລ້ວ ໜູສ່ຳແມງເຜິ້ງພຸ້ນລະ. ສ່ຳແມງເຜິ້ງ. ແມ່ນ. ສິງນີ້ ໃສໄລ່ເບິ່ງດູຫາໜູນະ ກາງເວັນນີ້ ໄລ່ເບິ່ງດູ. ໜູກາງຄືນແລ້ວ ກາງຄືນເລີຍ ກາງເວັນບໍ່ມີ. ເອົາຜ້ານະລົງດູ ເອື້ອຍວັນ. ໂດຍ. ຜ້ານະລົງແດ່ ມັນບັງລົມເຮົານີ້ນະ ມັນຮ້ອນນີ້. ໂອ້ຍ ເບິ່ງກ່ອນກ່ອນ. ດາວເຮືອງດຶງຜ້າລົງດູ ອີນາງ. ເອົາເດ້ນະ ຜ້າຫົ່ມດຶງລົງດູລູກ. ດຶງຜ້າລົງ ໃຫ້ລົມມັນເປົ່າມາແດ່ ມັນຮ້ອນນີ້. ໄປດຶງໄວ້ ໄປ ບອກພະລາ ບອກໄປດຶງລົງໄວ້ ໄວໆ. ດຽວກໍຢາກກິນຂະໜົມນະ. ໄປ. ເບິ່ງໆ ຂ້ອຍຊິໄປນັ່ງທາງນັ້ນຊະ. ເອີຍ ມັນບໍ່ໄດ້ໄປຍ່ຽວດອກນ້ອງເອີຍ ຂັງລົມ. ບໍ່ໄດ້ຍ່ຽວໄວ້ແຖວນີ້ຕິ? ບໍ່ ບໍ່ໄດ້ເຄີຍຍ່ຽວ. ມັນຮ້ອນ ຂັງລົມໄດ້ ແທນທີ່ຊິໃຫ້ລົມເປົ່າເຂົ້າມາ ເພາະວ່າຂັງລົມ. ເອີຍ ຂັງກາງຄືນນີ້ນອນນອກ. ອໍ ໄມ້ນີ້ມັນຄຸໄດ້ພີ່ນ້ອງ. ຄຸແລ້ວ. ໄມ້ຈັກໄມ້ແນວໃດນີ້ ໄມ້ແບບບໍ່ໝັ້ນບໍ່ແກ່ນ. ພາກັນກິນເຂົ້າເຊົ້າກັບຫຍັງ? ຫຶ? ຕອນເຊົ້າໆນີ້ກິນຈ້ຳເກືອ. ຈ້ຳເກືອອີກແລ້ວ. ຈ້ຳເກືອອີກແລ້ວ. ຂໍຊິຖາມອີ່ຫຼີ ຕິບເຂົ້ານີ້ພາຍໄປເຮັດຫຍັງເກາະ? ໄປກິນຂອງກິນຢູ່ໃນບ້ານຊະບໍ່? ໄປກິນແກງ ໄປແກງຂີ້ເຫຼັກ. ໂອ້ ໄປກິນແກງຂີ້ເຫຼັກນຳເຂົາ. ໂດຍ. ເຈົ້າຂອງຫາບໍ່ໄດ້ເນາະ. ແມ່ນ. ຂອງກິນນີ້ຫາບໍ່ໄດ້. ຫາບໍ່ໄດ້ກໍຈັກມັນແກ່ຫຼືມັນອ່ອນ. ຮູດມາຕົ້ມໂລດແຫຼະ ຕົ້ມໄປເປື່ອຍແລ້ວມັນໜັກຊິອ່ອນເອງມັນ. ມັນບໍ່ເຫັນກົກມັນຫາຕິ. ຊິບໍ່ເຫັນກົກຂີ້ເຫຼັກບໍ່? ຈັກກົກໃດ ເປັນຫຍັງອັນນະ? ສ່ອງ ເພິ່ນສ່ອງ. ນອນສ່ອງເບິ່ງອີກ. ໂອ້ຍ ຈະແມ່ນມັນຮູ້ຈັກຄວາມບໍ່? ນອນສ່ອງເບິ່ງອັນ ແມ່ນ້ອງລຸງ ໄປເປີດໂລດ ມັນຊິສ່ອງວ່າໄດ້ອີ່ຫຍັງມານໍ ມັນຊິວ່າ ມັນຊິວ່າໄດ້ອີ່ຫຍັງມາໃຫ້ນໍ ມັນວ່າ ມັນນອນສ່ອງເບິ່ງໄດ້ນີ້. ຮະ? ເອີ ມັນນອນສ່ອງເບິ່ງຢູ່. ອີ່ຫຍັງອັນນະ? ໄຂ່. ເອົາມາພີ້ ພີ້ ຍົກມາພີ້. ໄຂ່ກໍມີ. ພີ້ ຍົກມາຕັ້ງທາງນີ້ພີ້. ນີ້ຕັ້ງນີ້ ນີ້ແຫຼະນີ້. ເອີ ຫັ້ນນະ ຊີ້ນແຫ້ງອັນນັ້ນກໍດີ. ອັນເດ ອາຫານເກີດອີກແລ້ວ. ຂະໜົມ. ດຽວກໍຍາວ. ທຸ ເອີ ຢາເຂົາ ອອກ ອອກ ອອກ. ຈັບເອົາໄອ້ຊິງ. ເອີຍ ເອົາຢາຊິ. ເອີ ວາງນີ້ ເອີ. ມັນໃສ່ເອງ. ຊີ້ນແຫ້ງນີ້ກະແພງ ແພງເດ້ພີ່ນ້ອງເອີຍ. ໂຍ ຊ່ວງເຫັນບໍ່ ເຂົ້າຍາກໝາກແພງ ເຂົ້າຍາກ ເຂົ້າຢາກໝາກກະແພງ ເຂົ້າຂາດແລງແກງຂາດໝໍ້ໄດ໋ພວກນີ້. ເຂົ້ານະຍັງບໍ່ສູ້ນ້ຳມັນເລີຍ. ນ້ຳມັນນະ ນ້ຳມັນກະແພງ. ນ້ຳມັນແພງສຸດ. ເຂົ້ານີ້ຍັງບໍ່ສູ້ນ້ຳມັນຄູ່ມື້ນີ້. ເຮັດນາເລີຍ ເຮັດໄດ້ແລ້ວ. ນ້ຳມັນແພງເດີ ຊິງເດີ ຄູ່ມື້ນີ້ເດີ. ໂດຍ ໂດຍ. ອຸ້ຍ ຮູ້ຢູ່. ລິດເທົ່າໃດຮູ້ນະ? ລິດໜຶ່ງ 40 ປາຍພັນ. ປາໂທ້ 52 ພຸ້ນ. ບໍ່ ອັນນະ ລົດຈັກ ລົດຈັກ ລົດໃຫຍ່ ລົດໄຖ ເດ້ ລົດໄຖເດ້. ລົດໄຖໄດ້ 52. 52 ເນາະ. 52 ປາຍ. ເອີ ຄືເຂົາເຈົ້າວ່າ 52 600. ນ້ຳມັນລົດໄຖ ນ້ຳມັນລົດໄຖ 40 ປາຍເພິ່ນວ່າ. ເອີ ນ້ຳມັນລົດຈັກນະ 41. ຕາມເຂົາເຈົ້າເວົ້ານະ. 42 ເລີຍໄດ໋. 42 ນ້ຳມັນລົດຈັກ. ຖຽງໄປ. ເອີ ລົດໃຫຍ່ແຮງແພງ ຄືວ່າລາວເພິ່ນວ່າມັນນະ. ແຕ່ລະລົດໃຫຍ່ບໍ່ຮູ້ໄດ້ໂຕນີ້. ນີ້ໆ ລົດນ້ຳມັນລົດໄຖນະ 52. 52 600. ເຂົາເຈົ້າວ່າລົດລິດໜຶ່ງ 40 ປາຍພັນວ່າ. ນ້ຳມັນລົດຈັກນະ 42. ເຂົາເວົ້າຢູ່ໃສ? ເວົ້າແຕ່ເຫິງເທົ່າໃດ? ແຕ່ເດືອນກ່ອນພຸ້ນລະ. ວ້າຍ ເວົ້າແຕ່ເດືອນກ່ອນ. ນ້ຳມັນມັນຂຶ້ນຄູ່ມື້. ມັນກະຊິແມ່ນຫັ້ນແຫຼະ ເດືອນກ່ອນ. ແມ່ນບໍ່ຖຽງແຫຼະເດືອນກ່ອນ. ເດືອນນີ້ລະມັນ 50 ປາຍແລ້ວ. 50 ປາຍເນາະ 52. ຊຸມເຈົ້ານະໃຊ້ລົດບໍ່ມີນ້ຳມັນ ເປັນແນວໃດຊິຮູ້ໄປຊັ້ງ. ເຂົາເພງອັນນັ້ນເອີ້ນລົດບໍ່ມີນ້ຳມັນ. ດີແລ້ວບໍ່ແພງ ຢູ່ບໍ່ເປືອງ. ນີ້ຊີ້ນນັ້ນ ຊີ້ນໝູນີ້ຕອກລະ 50,000 ຕອກລະ 50,000 ກີບນີ້. ຍອມກິນເດີ. ຍອມກິນອີ່ຫຼີເດີບາດນີ້ເດີ. ອັນນີ້ກໍໄຂ່ກະລະ ເວລາເພື່ອນວ່າຊິງ ໄຂ່ມື້ລະໜ່ວຍ ໝີ່ມື້ລະຫໍ່ພໍ. ເສັ້ນໜຶ່ງໃຫ້ກິນສອງ ໃຜເວົ້າໃຫ້ກິນໝີ່ມື້ລະຫໍ່? ເຂົາບອກມື້ລະເຄິ່ງຫໍ່. ໄຂ່ກໍມື້ລະເຄິ່ງຟອງ. ໄຂ່ນະມື້ລະເຄິ່ງໜ່ວຍເດີ. ໂດຍ. ຊີ້ນແຫ້ງນີ້ກໍກິນມື້ລະຕອກ ມື້ລະເສັ້ນນີ້ ໃຫ້ແຕ່ລູກກິນ. ແມ່ນຊິມີຫຼາຍລະກິນຫຼາຍໄດ໋ຊຸມເຈົ້າ. ປະຢັດກິນ ຍອມກິນ ຄິດເຫັນເວລາບໍ່ມີ ເຫັນບໍ່ ເອົາຈ້ຳເຂົ້າ ໃຫ້ຈ້ຳເກືອປ້ອນເຂົ້າລູກ. ຊີ້ນແຫ້ງນະໄວ້ໃຫ້ແຕ່ລູກຢ່າງດຽວ ແລ້ວຕາກແຫ້ງໄວ້. ບໍ່ແລ້ວຊິວ່າຄົນຂຶ້ນມາລັກນີ້ເດ້ນີ້. ຈັກເອົາໃສ່ດິ ຕອນຕັກອັນນັ້ນກໍ ນີ້ເດ້ ລັກເອົາໄປຈົນເບິດ. ຈັບດູຊິງ ຊິງຈັບດູ. ຄົນໃກ້ບໍ່ໃກ້. ນີ້ ຈັບ ມີແຕ່ຕອກໃຫຍ່ໆ ເສັ້ນໃຫຍ່ໆເດ້ ເພາະວ່າ ນີ້ ມັນແບບວ່າເສັ້ນນ້ອຍມັນບໍ່ມີ ມີແຕ່ເສັ້ນໃຫຍ່. ເອົາໄປຜຶ່ງໄວ້ກ່ອນກໍໄດ້. ຈັບ ເສັ້ນເນາະ ນີ້ໆ ຈັບນະນີ້. ເອີ ໃສ່ ໃສ່ ໃສ່ເບິ່ງ ລຽມາພີ້. ເອີ ໂອເຄ ລຽມາ. ຜູ້ ຫອມບໍ່? ຫອມຕວຍ ຫອມຕວຍເລີຍ. ໂອ້ ເປັນຕາຊິເບິດໄວແທ້ ເວົ້າວ່າຫອມຕວຍເລີຍວ່າ. ນີ້ບໍ່ໝົດດອກອັນນີ້. ເອົາໄວ້ໃຫ້ລູກ ມັນຍັງ ເອົາໃສ່ຖົງໄວ້ກ່ອນກໍໄດ້. ເອີ ເອົາວາງໄວ້ຫັ້ນແຫຼະ ເອົາໃສ່ຖົງໄວ້. ຊິນອນເອົາເຂົ້າໄປໄວ້ຢູ່ໃນ. ເຂົາບໍ່ໄດ້ເຫັນຮຸ່ງເດ້ພີ່ນ້ອງເອີຍ ນັ້ນນະ. ມີແຕ່ເສັ້ນໃຫຍ່ໆ. ຍອມກິນເດີ ດາວເຮືອງ ເຫັນບໍ່? ໂດຍ ເອົາແມ່ ໃຫ້ກິນແຕ່ກັບເຂົ້າເດີ ບໍ່ໃຫ້ກິນຫຼິ້ນເດີ ບໍ່ໃຫ້ກິນດີດອກເດີ ເຫັນບໍ່? ໂດຍແມ່ ວ່າພໍ່ແມ່ ແມ່ນ ມາເວົ້າກັບພໍ່ກັບແມ່ມັນນະ ມັນບໍ່ທັນໄດ້ເວົ້າ. ໃຈເຢັນກ່ອນ ຈັກໜ້ອຍມັນກໍເວົ້າ. ອັນນີ້ຄືຜູ້ໃຫຍ່ໃຈດີຈາກຝັ່ງໄທເດີ. ຟັງເດີ ຊິບອກຊື່ ແລະ ຈຳໄວ້ເທື່ອດຽວເດີ. ໂດຍ. ຈຳທັງຜົວທັງເມຍເດີ ຈື່ໄວ້ເດີ. ໂອ້ຍ ອັນນີ້ບໍ່ຈື່ດອກ. ຈື່ ຟັງກ່ອນ ຊິບອກຊື່ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ ທີ່ເພິ່ນເຫັນຄລິບຂ້ອຍເຂົ້າມາຖ່າຍເຈົ້າມື້ນັ້ນ ມາຖ່າຍລູກກັບເມຍແຫຼະ ເມຍນະຈ້ຳເກືອປ້ອນລູກຢູ່ ຕາບອດງົມໆທາວໆຢູ່. ເບິດແລ້ວບໍ່ເກືອໃນກະປຸກນະ? ປ້າ ເກືອເຕັມກະປຸກຍັງບໍ່ເບິດ. ເພິ່ນວ່າ ອ້າວ ລູກຄືມາລ້ຽງງ່າຍແທ້ ຂະໜາດລ້ຽງໃສ່ເກືອໃສ່ຫຍັງມັນຍັງອ້ວນປານນີ້ ວ່າຊັ້ນ ຍັງໂຕໃຫຍ່ປານນີ້ ເປັນຫຍັງຊິໄດ້ກິນຊີ້ນກິນປາ ມັນຊິບໍ່ແຫ້ງຊິບໍ່ໃຫຍ່ກວ່ານີ້ບໍ່ວະ? ກິນເຂົ້າດຸດຸ ເຂົ້າ ຈຸດຄຳ ຈຳຄຳປຶບ. ຜູ້ໃຫຍ່ໃຈດີນະ ເພິ່ນຢູ່ຝັ່ງໄທເດີ ຢູ່ຈັງຫວັດຮ້ອຍເອັດ. ເພິ່ນຊື່ວ່າ ເຈ້ຊ້ອນກິ່ນ ເຈ້ຊ້ອນກິ່ນ ແນນອຸດອນ ເຈ້ຊ້ອນກິ່ນ ແນນອຸດອນ ຈື່ໄວ້ເດີ. ຄັນຈື່ບໍ່ໄດ້ ຂ້ອຍຊິເອົາເມືອເບິດ ຂອງນີ້ຂ້ອຍບໍ່ໃຫ້. ເວລາຂ້ອຍບອກໃຫ້ຂອບຄຸນວ່າ ຜູ້ໃຫຍ່ໃຈດີເພິ່ນຊື່ຈັ່ງໃດແຫຼະ ຄັນຊຸມເຈົ້າຈຳຊື່ບໍ່ໄດ້ແຫຼະ ຂ້ອຍເອົາເມືອຄືນເບິດຂອງນີ້. ມັນເສຍກຳລັງໃຈເພິ່ນເດ້ ຂະໜາດບອກປານນີ້ຍັງຊິຈຳຊື່ບໍ່ໄດ້. ເຈ້ຊ້ອນກິ່ນ ແນນອຸດອນ ເວົ້າໃຫ້ຖືກ ຂ້ອຍຢ້ຳນີ້ສາມສີ່ເທື່ອແລ້ວນີ້ ເຈ້ຊ້ອນກິ່ນ ແນນອຸດອນ. ເອີ ຕຽມໂຕໂລດເຈົ້າ. ອັນນີ້ຄືການເດີມພັນນີ້ ຂອງທຸກສິ່ງທຸກຢ່າງນີ້ ຖ້າວ່າຈຳຊື່ເພິ່ນບໍ່ໄດ້ ຂ້ອຍຊິເອົາຄືນເມືອເບິດ ຂ້ອຍໄປໃຫ້ຄົນອື່ນ. ຊຸມເຈົ້າບໍ່ໄດ້ກິນ ລູກກໍບໍ່ໄດ້ກິນ. ລາວເລື່ອງຈຳໄວ້ເດີ ຊື່ປ້ານະເດີ ປ້າຜູ້ໃຫຍ່ໃຈດີນະ. ໂອ້ຍ ມັນກໍຢາກຮ້າຍຢູ່ແລ້ວນີ້ນະ. ໂອ້ຍ ຄືໃຈຮ້າຍໄວແທ້. ເບິ່ງຊິແກະຂະໜົມໃຫ້ ເບິ່ງຊິແກະຂະໜົມໃຫ້ ອີນາງດາວເຮືອງ. ທ່ອງໄວ້ ທ່ອງໄວ້. ເວົ້າໃຫ້ຖືກ ເວົ້າບໍ່ຖືກນີ້ຂ້ອຍເອົາຄືນເບິດ. ເອົາເບິ່ງຕິ ຂ້ອຍເວົ້າຢ້ຳໆນີ້ຍັງຊິຈຳບໍ່ໄດ້ຕິ. ທ່ອງເປັນບົດທ່ອງເລີຍ. ເອົາອີນາງ ເອົາໄປລູກ ຖູເອົາ ຖູເອົາລູກ ຖູເອົາ. ເອົາຂະໜົມດຽວ ເອົາເລັວ ເອົາ ເອົາ ຫຍັບມາລູກມາ ຈັບ. ໂອ້ຍ ລູກມາແລ້ວກວ່າ. ລຸກໄປເລີຍ. ເອີ ເຄີຍເຫັນນີ້ ເຄີຍເຫັນຕະຫຼອດໆຢູ່. ຄິດວ່າຊິພາກັນໄປທາງໃດມື້ນີ້ເນາະ? ກິນແກງຂີ້ເຫຼັກແລ້ວ ຊິພາກັນໄປໃສຕໍ່? ອອກມານາຕໍ່. ຊິອອກມານານີ້? ແມ່ນ. ບັດຫິວເດ້ບາດນີ້ ຊິພາຍຕິບເຂົ້າໄປກິນແກງຂີ້ເຫຼັກນຳເຂົາອີກບໍ່? ຈັກວ່າ ໄປກິນຢູ່ເຮືອນໃຜກໍແກງຂີ້ເຫຼັກນະ? ແຕ່ວ່ານ້ອງເຄີຍກາຍໄປຕອນເອື້ອຍຢູ່ຫັ້ນເດ້ ທີ່ເຮືອນນັ້ນ ເພິ່ນຊື່ລາວ ຊື່ແມ່ເຖົ້າຕານຫັ້ນເດ້ ເຖົ້າທຸ່ມຫັ້ນເດ້. ເຮືອນຫຼັງໃຫຍ່ຕິດ ນ້ອງ ແຕ່ວ່ານ້ອງທ່ຽວໄປເດ້. ບ່ອນໄປຢູ່ໄພນະບໍ່? ໂດຍ. ບ່ອນໄປໄດ້ລູກນີ້ບໍ່? ໄປຢູ່ໄພນຳເຂົາເຈົ້ານະບໍ່? ອັນນັ້ນນະເຮືອນພີ່ນ້ອງ ນັ້ນເຮືອນ ເຮືອນໃຜ? ເຮືອນພີ່ນ້ອງອີຊິງ. ໂດຍ. ດຽວນີ້ຍັງໄປຢູ່ບໍ່ນະ? ບໍ່. ບໍ່ໄດ້ໄປ. ເອົາ ບໍ່ໄດ້ໄປແລ້ວຊະບໍ່? ບໍ່ ບໍ່ໃຫ້ໄປ. ເພິ່ນບໍ່ໃຫ້ໄປໃກ້? ໂດຍ. ອໍ ບໍ່ຖືກກັນແລ້ວບໍ່? ບໍ່ ບໍ່ຖືກ. ເອົາ ເຈົ້າເວົ້າໃນເຮືອນຫຼັງໃດສະບາດນີ້ ຂ້ອຍຄື ບ່ອນນ້ອງກາຍໄປຫັ້ນເດ້ ຕອນນ້ອງກາຍໄປ ບ່ອນນ້ອງໄປສຳພາດ ຕອນເອື້ອຍຢູ່ໄພເດ້. ອໍ ເຮືອນຢູ່ນອກ. ເຮືອນນອກ ນອກ ເຮືອນນອກ. ອໍ ຢູ່ນອກທາງເຂົ້າເຮືອນພວກນັ້ນ. ໂດຍ. ໂອ້ ກິນຫັ້ນແຫຼະ. ແຕ່ວ່າບ່ອນໄປຢູ່ໄພນະ ບໍ່ໄດ້ໄປແລ້ວດຽວນີ້? ບໍ່ ບໍ່ໄດ້ໄປ. ເພິ່ນບໍ່ໃຫ້ໄປໃກ້ຊະບໍ່? ບໍ່ໃຫ້ໄປ ໄປຢູ່ເດັກນ້ອຍກໍອອກມາ. ອໍ ສູບຢາຫຼາຍບໍ່ຈັກນີ້ ຈ່ອຍຜອມແຮງ. ຈ່ອຍ ໜ້າກໍຈົນໂວກລົງເລີຍ. ເວົ້າແມ່ນ ຈື່ເວົ້າອີກດູ. ຮະ? ຈື່ເລີຍນະ. ໄດ້ຢູ່. ສູບຢາແຮງແລ້ວນີ້ ລືມແລ້ວນະພີ່ນ້ອງເອີຍ ສອງຜົວເມຍນີ້ ຢ້ານໄດ້ເອົາເມືອອີ່ຫຼີຢູ່ນີ້ ຟັງເວົ້າ. ເວົ້າ. ດີໃຈຢູ່ບໍ່ນີ້? ດີໃຈ. ຂ້ອຍຊວນເວົ້າໄປເວົ້າມານີ້ກໍລືມໂລດແລ້ວນີ້ ຄວາມຈຳກໍສັ້ນອີກ. ມີແກັດໜຶ່ງ ໄຂ່ແຕນໜຶ່ງ ຊີ້ນຫັ້ນກໍເບິດ 200,000 ພຸ້ນເດີ ຊື້ຊີ້ນມາ ຂະໜົມອີກມາໃຫ້ນ້ອງດາວເຮືອງ ເຂົ້າຢາກໝາກແພງ ພີ່ນ້ອງເອີຍ ຂອງຢູ່ລາວ ຄຸມື້ນີ້ ແພງບໍ່ນ້ອງ? ມີແຕ່ສິນຄ້າໄທເບິດນີ້ ນຳເຂົ້າຈາກໄທເບິດທັງນັ້ນເລີຍ ມັນກໍເລີຍແພງເຄິ່ງຕໍ່ເຄິ່ງພຸ້ນແຫຼະ. ໄຂ່ມາແຕ່ໄທ. ແມ່ນ. ເຮຍບໍ່ລະ ມົດຕຶກເດີ. ໂອ້ຍ ແມງລົງບໍ່ໄດ້ ແມງມົດຕຶກ. ຮ້ອນໄດ໋ແມງ. ອໍ ກາງຄືນລະພາກັນອອກມານອນຢູ່ນີ້ບໍ່? ແມ່ນ. ບໍ່ຢ້ານບໍ່? ງົວເຂົາເຈົ້າມາເລີຍ ມັນຊິເຂົ້າສວນເດີ. ເຂົ້າບໍ່ໄດ້ດອກ ອັດມັນລະ. ອັດສວນລະບໍ່? ອັດລະ ມັນຊິເຂົ້າໄປກິນນ້ຳຕິ ອັດປະຕູ. ກະຖືວ່າເປັນບຸນຂອງເຂົາ ພີ່ນ້ອງເອີຍ. ຄືເຈ້ເພິ່ນກະ ເພິ່ນສົງສານນີ້ແຫຼະ ໃຫ້ນ້ອງອັນນີ້ ດາວເຮືອງ ດາວເຮືອງນີ້ແຫຼະ ກິນເຂົ້າກັບເກືອ ຂະຕົ້ມຂະໜົມກໍບໍ່ຄ່ອຍໄດ້ກິນ. ຄັນມັນໄດ້ກິນດີຢູ່ດີນີ້ ໂອ້ຍ ມັນໂຕອ້ວນໂຕໃຫຍ່ເລີຍ ຕຸ້ຍພີມີພະຍາເລີຍ. ພໍ່ກໍຄືບໍ່ໄປຫາງົມຫອຍ ງົມປູງົມປານີ້? ນ້ຳແຫ້ງເບິດແລ້ວເດ້ນ້ອງ ນ້ຳບໍ່ມີແລ້ວ. ງົມໄປໂລດ ໄດ້ຫຍັງແມ່ນເອົາອັນນັ້ນໂລດ. ເຈີຫີນ ເຈີຫີນກໍຊ່າງມັນແຫຼະ ຫາກິນໄປສົມເຮົາບໍ່ມີຫັ້ນແຫຼະ. ຢູ່ໜອງເຂົາຈະມີຢູ່ ເຂົາຈະ ງົມເທົາໆໄປ ໜອງໃຜໃນໃສ? ໂອ້ຍ ໃຫ້ຂ້ອຍຫາແດ່ ຂ້ອຍເອົາບໍ່ໄດ້ດອກ ຂ້ອຍຕາບໍ່ດີ ກໍວ່າ. ຢ້ານເຮົາ ຢ້ານເຮົາປາເພິ່ນ ເຂົາເຈົ້າຄ່ອຍປາ. ໂອ້ ຂ້ອຍຕາບໍ່ດີ ສົງສານຂ້ອຍແດ່ ຊິບໍ່ມີຫຍັງກິນໃຫ້ລູກໃຫ້ເມຍ. ນີ້ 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 ເຂົາວ່າ ເຂົາຢ້ານເຮົາປາ. ຈັກຊິໄດ້ສ່ຳໃດນີ້ ຂ້ອຍເອົາແຕ່ຫອຍ ກໍວ່າແຫຼະ ກັບກະປູ. ປາຢູ່ບໍ່ເອົາດອກ. ຈະຢ້ານປີງຢູ່ບໍ່ຊິ? ບໍ່ໄດ້ຄິດຢ້ານ. ເອີ ຫັ້ນດີແລ້ວຊັ້ນ ບໍ່ຢ້ານປີງ. ໄມ່ໄດ້ຈັບອອກ ດຶງອອກ ດຶງອອກ. ໂອ້. ຍັງເຫັນ ຍັງບໍ່ເຫັນມັນບໍ່ ຍັງບໍ່ເຫັນມັນຫຼາຍກວ່າເນາະ. ແມ່ນ. ມັນໄປໝຸ່ນເຂົ້າອັນຂ້າງໃນເລີຍ ບໍ່ແຮງເນາະ ບໍ່ເຫັນມັນ. ມັນກິນກໍຊິບໍ່ເຫັນມັນແຫຼະ ຈັບຕົກໂຕນຕົກໂຕນຢູ່ຫັ້ນແຫຼະ. ມັນອີ່ມ ມັນອີ່ມກໍໃຫ້ມັນຫຼົ່ນ. ນາງກະທົງ ຕອນນາງກະທົງ ອ້າວ ອ້າຍຊິງ ປີ້ງຄົບເຈົ້າບໍ່ຮູ້ເມືອບໍ່ ຊິເລີຍອາດຢູ່. ໂອ້ ກາງຄືນລະກາງມຸ້ງຊະບໍ່? ບໍ່ ບໍ່ໄດ້ກາງເລີຍ. ຄືເຫັນມຸ້ງຫ້ອຍຢູ່ນີ້. ດາວເຮືອງ ດີໃຈບໍ່? ດີໃຈບໍ່? ດີໃຈ. ດີໃຈບໍ່? ລົງມາໄປຍາດລົດເຂົາເຈົ້າ ເຂົາເຈົ້າຕີໃຫ້ຂຶ້ນມາ. ເຈົ້າວ່າຊິໄດ້ອັນກິນຂະໜົມຫໍ່ດຽວນັ້ນບໍ່ຈັກ? ລຸງລາວເສຍເມືອແລ້ວບາດນີ້ ພໍ່ກັບແມ່ຈຳຊື່ຜູ້ໃຫຍ່ບໍ່ໄດ້. ພໍ່ກັບແມ່ຈຳຊື່ຜູ້ໃຫຍ່ໃຈດີບໍ່ໄດ້ ກໍຊິໄດ້ເອົາເມືອແລ້ວບາດນີ້. ໄອ້ຊິງທາງໃດບ້ານຫົວຜາຍ? ບ້ານຫົວຜາຍທາງພີ້ນັ້ນ ບ້ານຫົວຜາຍ. ບໍ່ແມ່ນບ້ານໂນນນົກຂຽນຕິ? ຄົນລະບ່ອນຕິເນາະ? ກໍທາງເສັ້ນດຽວກັນຫັ້ນແຫຼະ. ອໍ ລົດໃຫຍ່ໄປໄດ້ບໍ່ ໄປທາງນີ້? ທາງນີ້ ແມ່ນ ຄິດວ່າມັນຊິໄປໄຕ່ພາຍບັກໄດ້ບໍ່ ລົດໃຫຍ່? ໄຕ່ຄັນບັກແລະ ສັດເຂົ້າບ້ານຫັ້ນເລີຍໄດ້ບໍ່? ບ້ານໃດ? ບ້ານໂນນນົກຂຽນ. ແມ່ນ. ໄດ້ດອກ ໄດ້ ໄດ້ ເຂົາເຮັດຂົວເດ້. ຄືວ່າລົດໃຫຍ່ມັນໄປບໍ່? ມັນໄປແລ້ວ ໄປແຕ່ລົດຈັກບໍ່? ໄດ້ ຄັນ ລົດໃຫຍ່ຍັງໄດ້ທ່ຽວຢູ່ໄດ໋ເນາະ. ເຂົາທ່ຽວຕະຫຼອດ ລົດໃຫຍ່ ລົດ 10 ລໍ້ ຫົກລໍ້ກໍທ່ຽວຢູ່. ໄດ້ເນາະ ໄດ້ແລ້ວຊິໄປລອງເບິ່ງ ເພາະວ່າຊິລັດເມືອບ້ານໂນນຮັງຫັ້ນນະ ບໍ່ຢາກແລ່ນໂຄ້ງຫຼັກສາມ ແຕ່ວ່າມັນໃກ້ ແລ້ວຊິລັດເຂົ້າໄປໃນນີ້ ບ້ານຢູ່ພຸ້ນ ບ້ານ ບ້ານເມຍ ບ້ານເມຍ ບ້ານເຈົ້າຂອງຢູ່ພີ້ ແມ່ນ ອໍ ຕົວຊິງເອົາໄປແມ ມົດຂຶ້ນໄວແທ້ອັນນີ້ ມົດ ເອົາ ມົດໃດ ພີ່ນ້ອງເອີຍ ເບິ່ງດູ ເອົາໄປນີ້ນີ້ ບໍ່ໄດ້ເຫັນເດ້ນີ້ ເຫຼືອຕົວໜຶ່ງນີ້ ເອົາຖົງໄປນຳແມ່ຊິງ ຊິຕົກເຫ່ຍແຫຼະຕົວນ່ະ ງຸ່ມໆ ທ້າວໆ ຢູ່ ເອົາຖົງໄປຖິ້ມໂລດໄອ້ຊິງ ເອີ ມົດປາດ ມົດບັດມົດດຽດໂລດ ມົດມັນມົດດຽດ ພີ່ນ້ອງເອີຍ ຕົວມັນຄົບເຈັບໂລດນີ້ ເບິ່ງດູນີ້ ມົດດຳໆ ນີ້ ມັນຄັນ ມັນຫອມອີ່ຫຼີ ໄວອີ່ຫຼີ ຂຶ້ນມາແລ້ວເດ້ນີ້ ຂ້ອຍວ່າມັນຊິຈື່ເສັ້ນໝີ່ພຸ້ນບໍ່ຈັກນີ້ ບໍ່ເຫຼືອແລ້ວ ໝີ່ເອົາໄວ້ປະໂທ ເອົາໄວ້ໃນໃສມັນຈັ່ງຊິບໍ່ຈື່ເນາະ ເສັ້ນໝີ່ ນີ້ເດີ ຕັ້ງໄວ້ໃນອັນນີ້ເດີ ໂດຍ ນີ້ຕັ້ງໄວ້ແບບນີ້ ຫາແນວມາຮອງ ແລ້ວກໍຕັ້ງໃສ່ນີ້ແຫຼະ ຄຸໄວ້ນີ້ ຢ້ານອັນມົດຂຶ້ນໄປກິນ ບໍ່ແມ່ນຫຍັງດອກ ນີ້ມັນໄຕ່ເຂົ້ານະ ພືດກ່ອງນັ້ນນີ້ ໃສ່ໃຫ້ໝົດຄືກັນ ຫາຫຍັງ? ຫາຜ້າບໍ່? ຫາບ່ອນຕາກ ໃສ່ຖ້ວຍກ່ອນ ຈັ່ງມາໄວ້ຢູ່ຮ້ານຕິບເຂົ້າ ຖືດີໆ ເດີ ຢ່າໃຫ້ມັນຕົກເດີຫາ ມັນຕົກບໍ່ໄດ້ຮູ້ເມື່ອເດີຫາ ບໍ່ຮູ້ຊ້ຳວ່າມັນຕົກ ບໍ່ຮູ້ ບາງທີນີ້ຕົກລົງຕອກໜຶ່ງໃນນີ້ຍັງໄປເສີຍເລີຍ ຫາມາໂລດ ມາໂລດ ມາມ້ຽນພີ້ ໄປມ້ຽນໂລດ ປ່ຽນມຸມກ່ອນ ໄປເຮີ້ ແລ້ວຈະໄປນັ່ງຂ້າງໜ້າພີ້ ໂອ້ ຍາມໄປຂ້າງໜ້າ ລູກກໍກິນເຫັດເຫ່ຍແທ້ໆ ມົດກຳລັງໄຕ່ມານີ້ ດາວເຮືອງ ດູນີ້ ມົດນີ້ມາເຕັມເລີຍນີ້ ນີ້ ກິນແລ້ວກໍເຫ່ຍໃສ່ຢູ່ນີ້ ອີນາງ ຫຍັບໄປ ລະວັງມົດເດີ ດາວເຮືອງ ຜູ້ເບິ່ງແດ່ມົດນະ ລະວັງມົດກັດແມ່ເດີຫາເດີ ບອກແມ່ເດີ ມົດຊິກັດແມ່ ແມ່ແຫ້ງຕາບໍ່ເຫັນຮຸ່ງຫາ ງຸ່ມໆ ທ້າວໆ ໄປຢູ່ ໄປໄວ້ໃນໃສ? ໄປໄວ້ໃນຝາໝໍ້ນະບໍ່? ຄືເກົ່າເດ້ ໄວ້ຊິງ ຄືບໍ່ແຂນໄວ້ເລີຍ ໂຈມໄປໃສອີກລະ? ໂຈມໄວ້ບ່ອນເພິ່ນຊິນັ່ງ ພີ່ນ້ອງເອີຍ ບາດນີ້ເຖິງວິນາທີທີ່ລໍຄອຍແລ້ວເດີ ບາດນີ້ຂັ້ນຕອນສຸດທ້າຍ ຖືວ່າບ່າວລາວພາເພີນທຳພາລະກິດເສັດສົມບູນແລ້ວ ບາດນີ້ຕໍ່ໄປກໍຊິໃຫ້ສອງຜົວເມຍເພິ່ນຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ ບາດນີ້ມາລຸ້ນນຳກັນວ່າຊິຈຳຊື່ໄດ້ຫຼືບໍ່ ກໍຄືຢ່າງທີ່ເວົ້າໄວ້ໃນຄລິບ ກໍຍັງຄືຢ່າງທີ່ເວົ້າໃນຄລິບ ຄັນຈຳບໍ່ໄດ້ແຫຼະ ຂ້ອຍບໍ່ໃຫ້ຂອງພວກນີ້ ຂ້ອຍກໍຊິເອົາກັບຄືນ ຊິໄປໃຫ້ຄົນອື່ນ ເພາະວ່າມັນກໍມີຄົນທຸກຄົນຍາກຫຼາຍຢູ່ ຜູ້ທີ່ເຂົາຂາດເຂີນ ຜູ້ທີ່ເຂົາລຳບາກກໍມີຫຼາຍ ຜູ້ທີ່ຕ້ອງການຄວາມຊ່ວຍເຫຼືອກໍມີຫຼາຍ ອ້າຍສິງ ແມ່ນບໍ່? ແມ່ນ. ອັນນີ້ມັນກໍຂຶ້ນຢູ່ກັບຊຸມເຈົ້າ ເປັນຜູ້ຊິຕັດສິນໃຈ ແລ້ວກໍຊິເປັນຜູ້ເລືອກ ຊື່ແນວໃດຜູ້ໃຫຍ່ໃຈດີ? ຊື່ແນວໃດເກາະ? ຮະ? ເອົາດີໆ ຊື່ຈັ່ງໃດ? ເຈຊົນກິນບໍ່? ຈິນ. ຮະ? ເອື້ອຍວັນ ຊື່ແນວໃດຜູ້ໃຫຍ່ໃຈດີ? ຕັ້ງໃຈ. ເວົ້າອີກ ເວົ້າອີກດູ. ໃຫ້ຜົວເວົ້າວ່າຊັ້ນ ຜົວເວົ້າດູ ເມຍຈັ່ງຊິເວົ້າຕາມ. ຄວາມຈຳເຂົາບໍ່ດີເດ້ພີ່ນ້ອງເອີຍ. ກິນບໍ່ ໄດ້ ຫັ້ນເດ້ ກິນໄດ້ແຕ່ກິນວ່າຊັ້ນ. ເຈ້ຈັກໄປທາງໃດບາດນີ້ ຕັດອອກແລ້ວເຈ້ເຫຼືອແຕ່ກິນ. ເອົ້າ ຢູ່ວະ ເອົ້າ ເຈຊົນກິນ ກິນ ປະມານນີ້ແຫຼະ. ໂອ້ຍ ບັງກວ່າໄດ້ຫົວຫັ້ນນະເອີຍ. ຖືກແລ້ວ ຖືກແລ້ວ ເຈ້ຊອນກິນນັ້ນແຫຼະ ເພິ່ນຊື່ເຈ້ຊອນກິນ ແນນອຸດອນ. ເຈ້ຊອນກິນ ແນນອຸດອນ. ເອີ ເອົາ ພາກັນນົບມືຂຶ້ນ ນົບມືໃຫ້ສິງ ເວົ້າບາດນີ້. ຂອບຄຸນ ຂອບບຸນຂອບຄຸນພໍ່ໃຫຍ່ໃຈດີ ເຈ້ຊອນກິນ ແນນອຸດອນ ແນນອຸດອນ. ວ່າໄປແຕ່ແມ່ບາດນີ້ ໃຫ້ເພິ່ນເປັນຫຍັງ? ໃຫ້ເພິ່ນຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ. ສາທຸ. ຜູ້ເປັນສະພານບຸນເດ້ສະ? ສະພານບຸນ ວ່າໄໝ? ໃຜເປັນສະພານບຸນ? ເອົາແລ້ວບາດນີ້ ບໍ່ຈັກວ່າຜູ້ເປັນສະພານບຸນ ໃຜເປັນສະພານບຸນ? ຂ້ອຍນີ້ຜູ້ເປັນສະພານບຸນ ຜູ້ເປັນສະພານບຸນ ບໍ່ ຄືບໍ່ໃຫ້ພອນຊະ? ເວົ້າແດ່ແມ່. ໂອ້ຍ ຂອບບຸນຂອບຄຸນທາງບ່າວລາວສະເພິນ ເອີ ສະພານບຸນເຂົ້າມາ ບ່າວລາວສະເພິນ ທ່ານສະພານບຸນໃຫ້. ແນວໃດຕໍ່ ໄອ້ສິງ? ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຍືນ ສາທຸ. ເວົ້າສ່ຳນີ້ກໍຄິດຍາກເນາະ ຊຸມເຈົ້າກໍດີ ເອີ ງັ້ງໆຢູ່. ເອີ ກໍສ່ຳນັ້ນແລ້ວ ຢ່າລືມເວລາເຮົາມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຫຼືອເຂົ້າມາ ຊິເປັນໃຜກໍຕາມແຕ່ ຕ້ອງຂອບບຸນຂອບຄຸນທັງຜູ້ໃຫຍ່ໃຈດີ ແລະກໍຜູ້ທີ່ເພິ່ນເປັນສະພານບຸນໃຫ້ ຍິນບໍ່? ຕ້ອງຂອບຄຸນເພິ່ນ ໃຫ້ເພິ່ນຢູ່ດີມີແຮງ ແນວໃດມັນດີເຮົາກໍເວົ້າໄປ ໃຫ້ລ່ຳໃຫ້ລວຍເດີ ເຮັດຫຍັງທຳຫຍັງກໍໃຫ້ຂຶ້ນໃຫ້ເກີນ ໃຫ້ຈະເລີນຈະເລີນ ໃນໜ້າທີ່ການງານ. ອອກອີຫຍັງອີກເລີຍ ເວົ້າໄປເບິດແຫຼະ ຄວາມດີໃນແນວໃດກໍດີ. ຕາມນັ້ນແຫຼະພີ່ນ້ອງເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ມົດເລີ່ມຫຼັ່ງມາແລ້ວເດີພີ່ນ້ອງເອີຍ ເພາະວ່າເຂົາເຮັດ ໄອ້ນ້ອງດາວເຮືອງກິນຂະໜົມແລ້ວມັນເຮັດເຫ່ຍຊະໄວ້ນີ້ເນາະ. ຕອນນັ້ນກໍຜູ້ເຕັມຢູ່ຜູ້ ບໍ່ ມັນໃຫຍ່ແລ້ວ ບໍ່ເປັນຫຍັງດອກ ມັນເຫັນຮຸ່ງ ມັນຮູ້ຈັກຄວາມແລ້ວ. ມີແຕ່ມັນຊິບອກແມ່ຫັ້ນແຫຼະວ່າ ມົດກັດເດີ ຈັ່ງຊັ້ນຈັ່ງຊີ້. ເອີ ມັນຊິມາຕິ. ຕາມນັ້ນແຫຼະ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຂອບຄຸນ ຂອບຄຸນ FC ທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບຄລິບ. ຖ້າເກີດຜູ້ໃດເຂົ້າມາເບິ່ງມາຊົມ ແລະມີຈຸດປະສົງເດີ ຫຼືວ່າມີຄວາມຕັ້ງມົກຕັ້ງໃຈເນາະ ຢາກຊ່ວຍເຫຼືອສ້ອມແຊມ ຫຼືວ່າເຮັດເຮືອນໃຫ້ເຂົາໃໝ່ພີ່ນ້ອງເນາະ ປ່ຽນຊົງປ່ຽນເສົາໃໝ່ ກະຍິນດີທີ່ຈະເປັນສະພານບຸນໃຫ້ເນາະ. ສຸດທ້າຍກໍໃຫ້ທາງເຈ້ຊອນກິນເພິ່ນ ແນນອຸດອນເນາະ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນລ່ຳເພິ່ນລວຍ ສຸຂະພາບເຂັ້ມແຂງເນາະ. ທານມາສ່ຳໃດກໍໃຫ້ໄຫຼກັບຄືນໄປຫາເພິ່ນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ ໃຫ້ຢູ່ດີມີແຮງ ຕົກນ້ຳບໍ່ໃຫ້ໄຫຼ ຕົກໄຟບໍ່ໃຫ້ໄໝ້ເນາະ. ຄົນດີເຮັດດີທຳດີໄດ້ດີ ເຖິງມັນຊິໄດ້ບໍ່ໄດ້ເລັວກໍຊິໄດ້ຊ້າເນາະ ຜົນຕອບແທນສິ່ງດີໆອາດຈະເຂົ້າມາໃນຊີວິດ ແລະກໍຄອບຄົວ ໃຫ້ມີແຕ່ຄວາມສຸກກາຍສຳບາຍໃຈເດີເນາະ. ສະບາຍດີຊຸມເຈົ້າ. ໂດຍ ສະບາຍດີ ໂດຍ ສະບາຍດີ. ບາຍບາຍ ດາວເຮືອງ. ໂດຍ ບາຍບາຍດູ. ບາຍບາຍ.